ມື້ນີ້ຊິມາເຕືອນພໍ່ແມ່ຍາດຕິພີ່ນ້ອງເນາະ ຖ້າມີລູກຫຼານຜູ້ຍິງຫຼືຜູ້ຊາຍເດັກນ້ອຍກໍແລ້ວແຕ່ ໃຫ້ລະວັງເສື້ອສິງກະທິງແລດຫັ້ນນະ ເພາະວ່າເຂົາມັກເຮັດໃຫ້ເດັກນ້ອຍຫັ້ນນະ ມັກຈັບມັກບາຍເດັກນ້ອຍຫັ້ນນະ ເພາະວ່າເດັກນ້ອຍມັນໃສຊື່ບໍລິສຸດ ມັນບໍ່ຟ້ອງ ມັນບໍ່ຄ່ອຍຟ້ອງຫັ້ນນະ ຄັນເຮົາ ມັນກະຂູ່ໄດ໋ ເສື້ອສິງກະທິງແລດວ່າ ຖ້າໄປຈັບໄປບາຍມັນແລ້ວ ມັນບໍ່ມັກເດັກນ້ອຍ ມັນໄຫ້ມັນຫຍັງຫັ້ນນະ ເຂົາກໍບອກວ່າ ຢ່າບອກພໍ່ແມ່ເດີ ດຽວພໍ່ແມ່ຮູ້ ພໍ່ແມ່ຊິຕີ ແລ້ວເສື້ອສິງກະທິງແລດກໍເອົາເງິນໃຫ້ເດັກນ້ອຍ ບໍ່ໃຫ້ເດັກນ້ອຍບອກພໍ່ແມ່ຫັ້ນນະ ອັນນັ້ນ ເພາະວ່າອັນນີ້ປະສົບການເກີດກັບຂ້າພະເຈົ້ານີ້ແຫຼະ ຫຼາຍໆຄັ້ງຫັ້ນນະ ຫຼາຍໆຄັ້ງ ແຕ່ລະຄັ້ງກະລອດປອດໄພມາຕະຫຼອດຫັ້ນນະ ແຕ່ວ່າເຮົາກະ ເດັກນ້ອຍບໍ່ຄ່ອຍລະມັດລະວັງດອກ ມັນແບບໃສຊື່ບໍລິສຸດຫັ້ນນະ ກໍຂໍມາເຕືອນຍາດຕິພີ່ນ້ອງນະ ນ້າບ່າວກໍແລ້ວແຕ່ ພໍ່ແມ່ປູ່ຍ່າຕາຍາຍກໍແລ້ວແຕ່ ໃຫ້ລະມັດລະວັງ ໃຫ້ເບິ່ງເດັກນ້ອຍຫັ້ນນະ ຢ່າງໃກ້ຊິດຫັ້ນນະ ເປັນໄປໄດ້ກໍບໍ່ຢາກໃຫ້ປ່ອຍໄປນຳແບບນ້າບ່າວນ້າເອື້ອຍຫຍັງຫັ້ນນະ ແຕ່ວ່າບາງຄົນກໍດີຫັ້ນນະ ແຕ່ບາງຄົນກໍເຊື່ອໃຈບໍ່ໄດ້ ເພາະວ່າຂ້າພະເຈົ້າເຈີຫຼາຍຄົນແລ້ວ ທັງໆທີ່ບາງຄົນເຂົາເຈົ້າກໍດີໆຫັ້ນນະ ເປັນພໍ່ທີ່ດີ ເປັນອ້າຍທີ່ດີ ເປັນຜົວທີ່ດີ ແຕ່ວ່າເຂົາຮ້ອງຫຍັງ ກິເລດຄອບງຳຫັ້ນນະ ແລ້ວມັນກໍບັງຄັບຕົວເອງບໍ່ໄດ້ ເພາະວ່າເດັກນ້ອຍມັນໃສຊື່ບໍລິສຸດ ມັນຟ້ອງຜູ້ໃຫຍ່ບໍ່ຄ່ອຍຟ້ອງ ມັນຢ້ານຜູ້ໃຫຍ່ຮ້າຍຫັ້ນນະ ເພາະວ່າເສື້ອສິງກະທິງແລດຫັ້ນ ມັນຂູ່ເດັກນ້ອຍໄວ້ວ່າ ບໍ່ໃຫ້ບອກຜູ້ໃຫຍ່ເດີ ບໍ່ໃຫ້ບອກພໍ່ແມ່ ບໍ່ຊັ້ນພໍ່ແມ່ຮູ້ ພໍ່ແມ່ຊິຕີຫັ້ນນະ ເດັກນ້ອຍມັນກໍເລີຍບໍ່ບອກຫັ້ນນະ ຖ້າມັນຜິດພາດໄປແລ້ວ ມັນກໍເອົາຄືນບໍ່ໄດ້ ແຕ່ວ່າຖ້າເປັນໄປໄດ້ໃຫ້ລະມັດລະວັງ ແບບໂດຍສະເພາະມີໝູ່ຄູ່ຫຍັງມາເຮືອນຫຼາຍໆກໍແລ້ວແຕ່ຫັ້ນນະ ໃຫ້ລະມັດລະວັງ ໃຫ້ຢູ່ໃນສາຍຕາຜູ້ໃຫຍ່ຕະຫຼອດຫັ້ນນະ ບໍ່ຕ້ອງປ່ອຍໃຫ້ໄປກັບເສື້ອສິງກະທິງແລດ ແບບໝູ່ກໍຢ່າ ນ້າບ່າວຫຍັງກໍແລ້ວແຕ່ຫັ້ນນະ ບໍ່ໃຫ້ເຊື່ອໃຈຫັ້ນນະ ເພາະວ່າມີປະສົບການໝູ່ແຕ່ນ້ອຍນະ ນ້າບ່າວກໍຊິເຮັດໃຫ້ຫັ້ນນະ ກໍລອດມາໄດ້ຫັ້ນນະ ແລະ ມາເຕືອນຍາດຕິພີ່ນ້ອງວ່າ ໃຫ້ລະມັດລະວັງເສື້ອສິງກະທິງແລດທັງຫຼາຍທັງປວງ ບໍ່ໃຫ້ໄວ້ໃຈທາງ ບໍ່ວາງໃຈຄົນ ດຽວມັນຊິຈົນໃຈເຮົາເນາະ ຫັ້ນນະ. ຂອບໃຈຫຼາຍໆ thank you.